ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ສຽງສະເດັດ ພົມມະສັກ ທຳໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ກອງປະຊຸມຄະນະກຳມະການປົກຄອງແຂວງຈຳປາສັກປະຈຳເດືອນສິງຫາ. ວັນທີ 25 ສິງຫານີ້, ຄະນະກຳມະການປົກຄອງແຂວງໄດ້ຈັດກອງປະຊຸມປະຈຳເດືອນສິງຫາ ໂດຍການເປັນປະທານຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ມີຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າພະແນກການອ້ອມຂ້າງແຂວງ, ມີປະທານຄະນະກຳມະການປົກຄອງນະຄອນປາກເຊ ແລະ ເກົ້າເມືອງເຂົ້າຮ່ວມ. ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ກ່າວວ່າ, ກອງປະຊຸມໄດ້ເປີດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວເວົ້າລວມ, ເວົ້າສະເພາະຄະນະພັກ, ອົງການປົກຄອງແຕ່ລະຂັ້ນ ແລະ ທົ່ວປວງຊົນຊາວແຂວງຈຳປາສັກ ໄດ້ສືບຕໍ່ຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ, ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງສະໄໝທີ 9, ການປະຕິບັດສອງວາລະແຫ່ງຊາດ, ວາລະຂອງແຂວງຢ່າງເປັນຂະບວນການ, ຟົດຟື້ນຢ່າງກວ້າງຂວາງໃນທົ່ວສັງຄົມ. ພ້ອມນັ້ນແມ່ນການຈັດຕັ້ງປະຕິບັດມະຕິກອງປະຊຸມຄະນະກຳມະການປົກຄອງແຂວງເປີດກວ້າງຄັ້ງທີ 1 ປະຈຳ 6 ເດືອນ ປີ 2026. ກອງປະຊຸມຄັ້ງນີ້ໄດ້ພ້ອມກັນສະຫຼຸບຕີລາຄາການຈັດຕັ້ງປະຕິບັດບັນດາຕົວເລກຄາດໝາຍຕ່າງໆ ຕາມມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງສະໄໝທີ 9 ໂດຍສະເພາະແມ່ນການນຳພາຊີ້ນຳວຽກງານຮອບດ້ານຂອງຄະນະກຳມະການປົກຄອງແຂວງ ຕະຫຼອດໄລຍະທີ່ຜ່ານມາ ແລະ ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ທິດທາງແຜນວຽກງານຈຸດສຸມໃນເດືອນກັນຍາ ກໍຄື ຮັບຟັງຮ່າງສະຫຼຸບຕີລາຄາການເຄື່ອນໄຫວວຽກງານຂອງຄະນະກຳມະການປົກຄອງແຂວງໃນທີ່ຜ່ານມາ ແລະ ທິດທາງແຜນການເດືອນກັນຍາປີ 2026 ພ້ອມທັງລາຍງານການຈັດຕັ້ງປະຕິບັດວຽກງານຂອງແຕ່ລະພະແນກການອ້ອມຂ້າງນະຄອນ, ເມືອງ ໃນການຈັດຕັ້ງປະຕິບັດວຽກງານຂອງຕົນ, ໂດຍສະເພາະແມ່ນການຊ່ວຍເຫຼືອ ແລະ ແກ້ໄຂຜົນກະທົບຈາກໄພພິບັດນ້ຳຖ້ວມໃນໄລຍະທີ່ຜ່ານມາ ແລະ ກຳນົດແຜນການກະກຽມໃຫ້ແກ່ການປ້ອງກັນ, ຄວບຄຸມທີ່ອາດຈະເກີດຂຶ້ນໃນຕໍ່ໜ້າ. ໃນກອງປະຊຸມ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ມີຄຳຖາມເຈາະຈີ້ມ ແລະ ຊີ້ນຳຕໍ່ຄະນະນຳຂອງພະແນກການ, ນະຄອນ, ເມືອງ ຈົ່ງໄດ້ເອົາໃຈໃສ່ສືບຕໍ່ແກ້ໄຂບັນຫາທີ່ເລັ່ງດ່ວນຂອງຕົນ, ລົງເກັບກຳຂໍ້ມູນຜົນເສຍຫາຍຈາກໄພພິບັດນ້ຳຖ້ວມ ເພື່ອກຳນົດແຜນວຽກໃຫ້ຖືກຕ້ອງກັບສະພາບຄວາມເປັນຈິງ ເພື່ອເປັນທິດທາງໃນການສືບຕໍ່ປະຕິບັດ ແລະ ປັບປຸງແກ້ໄຂໃຫ້ທັນການ. ພ້ອມນີ້, ບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບສ່ວນຄຳຄິດຄຳເຫັນ ເພື່ອເຮັດໃຫ້ບົດສະຫຼຸບ ແລະ ທິດທາງວຽກງານຈຸດສຸມໃນຕໍ່ໜ້າໃຫ້ສົມບູນຄົບຖ້ວນ ແລ້ວພ້ອມກັນປະຕິບັດໃຫ້ສຳເລັດຕາມລະດັບຄາດໝາຍ.